ໂອເຄ ສະບາຍດີທຸກໆຄົນເນາະ, ມື້ນີ້ມາຢູ່ກັບແຈັກ ມິງມັນນີເນາະ. ມື້ນີ້ແຈັກຈະມາເທຣດໃນງົບ 1 USDT ເນາະ, ປັນຄືນ 5 USDT ຄືເກົ່ານະ. ມາເບິ່ງກັນເລີຍວ່າແຈັກຈະສາມາດເອົາກຳໄລໄດ້ບໍ່ເນາະ. ມາເບິ່ງເຕັກນິກການວິເຄາະຂອງແຈັກໄດ້ເລີຍເນາະ, ງົບ 1 USDT ເນາະ, ເບິ່ງວ່າຈະໄດ້ຕາມເປົ້າຫຼືບໍ່ເນາະ ຫຼືວ່າເຮົາຈະແຈັບເນາະ. ໂອເຄເນາະ, ສັງເກດເນາະທຸກຄົນ, ແຈັກຈະມີຢູ່ 1.2. ໂອເຄ ອໍເດີແລກແຈັກຈະໄປເລີຍເນາະ, 1.2 ເລີຍເນາະ. ດຽວຖ້າອອກອໍເດີຕໍ່ໄປເນາະທຸກຄົນ. ເຕັກນິກຂອງແຈັກເນາະ, ແຈັກຈະວິເຄາະໄປຕາມກອບລາຄາເນາະ. ໃຜທີ່ວ່າເບິ່ງຄລິບແຈັກເນາະ ທີ່ວ່າຫຼັງໆມາເນາະ ຈະຮູ້ເນາະວ່າແຈັກວິເຄາະກາບແບບໃດເນາະ. ເນັດຢາກຊ້າເດໜ້ອຍໜຶ່ງເນາະ ຕອນນີ້ກໍເລີຍວ່າ ໂອເຄ ມາເບິ່ງອໍເດີຕົວນີ້ກັນທຸກຄົນ ວ່າຈະເປັນຈັ່ງໃດ. ມັນຮອດແນວຕ້ານເຂົ້າມາແລ້ວເນາະ. ເບິ່ງກ່ອນທຸກຄົນ. ໂອເຄ ກົດຂຶ້ນໜຶ່ງຈັງຫວະແລ້ວເນາະ, ມັນຢູ່ໃນເສັ້ນລາຄາເນາະທຸກຄົນ, ຢູ່ໃນເສັ້ນລາຄາ ມັນບໍ່ສາມາດລົງໄດ້. ແຈັກຈະຂໍຊື້ເນາະ. ມັນໜ້າຈະຂຶ້ນມາຮອດນີ້ ແຈັກວ່າເນາະ, ຂຶ້ນມາຮອດເອົາທໍ່ໆກັບໄສ້ນີ້ໄດ້ເນາະ, ເພາະວ່າມັນລົງບໍ່ໄດ້ເນາະ, ມັນລົງບໍ່ໄດ້ ແຈັກກໍເລີຍວ່າກົດຊື້ເນາະ. ເນັດຢາກຊ້າໜ້ອຍໜຶ່ງ, ເບິ່ງວ່າມັນຊິຂຶ້ນພຽງໄສ້ໂຕແທ່ງຂຽວນີ້ບໍ່ ໄດ້ບໍ່ເນາະ. ເບິ່ງກັນເລີຍທຸກຄົນ, ເນັດຊ້າເນາະ ຕົວນີ້ເນັດຢາກຊ້າເນາະ. ມາເຖິງນີ້ ເຊດທີ່ແຈັກຊື້ ເພາະວ່າມັນລົງມາປຶບ ມັນຕ່ຳນະ ເສັ້ນລາຄາຕົວນີ້ເນາະ, ເອີ້ນແນວຕ້ານນະ, ແຈັກຕີເປັນແນວຕ້ານເລີຍນະຄັບ, ແນວຕ້ານມັນເດ້ງຂຶ້ນໄປປຶບ ແຈັກກໍເລີຍຊື້ນະ. ໂອເຄເນາະ, ພໍດີເປະເລີຍເນາະ, ພໍດີເປະໆກັບແທ່ງຕົວນີ້ເລີຍເນາະ, ເສັ້ນຕົວນີ້ເນາະທຸກຄົນ. ກົດຂຶ້ນແຮງແບບນີ້ທຸກຄົນ ມີໂອກາດຂຶ້ນໄປຫາເສັ້ນລາຄາ 17,330 ໄດ້ເນາະ. ອໍເດີສອງ ແຈັກກໍຈະອໍອີກບາດໜຶ່ງເນາະ ແລ້ວຈັ່ງເດີນໜຶ່ງເນາະ. ໂອເຄ ຮອດແນວຕ້ານບໍ່? ໂອເຄ ທຸກຄົນ ເນັດຊ້າທຸກຄົນ. ໂອເຄ ແຈັກຂໍຊື້ເນາະ, ແຈັກຂໍຊື້ບາດໜຶ່ງເນາະ. ມັນຕ້ອງຂຶ້ນໄດ້ທຸກຄົນ ເພາະວ່າມັນເຄີຍຂຶ້ນຮອດເທິງແລ້ວເນາະ. ສັງເກດໄສ້ຕົວນີ້ເນາະ, ມັນເຄີຍຂຶ້ນຮອດເທິງແລ້ວ ມັນຕ້ອງຂຶ້ນໄດ້, ຂຶ້ນໄປຫາໄສ້ມັນເນາະ. ເບິ່ງວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ, ຢາກໄດ້ຂຶ້ນໄດ້ບໍ່? ເນັດຊ້າເນາະ, ຕອນນີ້ເນັດຊ້າຫຼາຍ. ຖ້າມັນທະລຸ ມັນທະລຸບໍ່ໄດ້ຫວາທຸກຄົນ, ທະລຸຂຶ້ນໄດ້ບໍ່? ໂອ້ ເນັດຊ້າທຸກຄົນ, ລຸ້ນໆເລີຍເນັດ. ໂອເຄນະ ວິນໄປແລ້ວທຸກຄົນ. ມາ ອໍເດີສຸດທ້າຍທຸກຄົນ, ເຮົາຈະໄປໜຶ່ງຈ້ຳເນາະ. ສັງເກດການເດີນເງິນຂອງແຈັກເນາະ ໃນງົບ 5 USDT ເນາະ. ແຈັກຈະໄປໜຶ່ງຈຸດເນາະທຸກຄົນ, 1.56 ເລີຍ. ອໍເດີສຸດທ້າຍທຸກຄົນ, ຖ້າແຈັກວິນຄືແຈັກໄດ້ຕາມເປົ້າເລີຍເນາະ, ແຈັກຈະຢຸດເລີຍ. ງົບ 1 USDT ເນາະ, ແຈັກຈະເທຣດແບບງົບນ້ອຍໆເນາະ, ແລ້ວກະໃສ່ເຕັກນິກການວິເຄາະໃຫ້ທຸກຄົນໄດ້ເບິ່ງກັນເນາະ. ໂອເຄທຸກຄົນ, ໃນເມື່ອມັນຮອດແລ້ວ ເຮົາຈະຂາຍເລີຍທຸກຄົນ. ຂາຍບໍ່ທັນທຸກຄົນ, ຂາຍບໍ່ທັນ. ໃນເມື່ອມັນຂຶ້ນຮອດເສັ້ນນີ້ແລ້ວເນາະ, ແຈັກເລີຍຂາຍເນາະ, ເບິ່ງວ່າມັນຊິລົງໄດ້ບໍ່. ແຈັກຂາຍບໍ່ທັນເນາະ ອໍເດີນີ້ເນາະ, ເສຍດາຍ. ເປັນຫຍັງລະທຸກຄົນ, ຖ້າອໍເດີຕໍ່ໄປເນາະ. ເນັດຢາກຊ້າເນາະ, ເນັດແຈັກຢາກຊ້າກໍເລີຍວ່າອັນນັ້ນເນາະ. ອໍເດີນີ້ແຈັກກໍບໍ່ໝັ້ນໃຈປານໃດ 50-50 ເນາະ, ເພາະວ່າມັນລົງມາຮອດພໍດີກາງໆຂອງກອບລາຄາເລີຍ. ແຈັກກົດຂາຍເນາະ, ເມື່ອກີ້ກົດຂາຍບໍ່ທັນເນາະທຸກຄົນ. ມາ ອໍເດີນີ້ຖ້າວ່າເຮົາວິນເນາະ ແມ່ນເຮົາຈະໄປຕໍ່, ຖ້າວິນເນາະ ເຮົາຈະຢຸດເນາະ, ຖ້າວ່າພາດເນາະ ເຮົາຈະໄປຕໍ່ເນາະທຸກຄົນເນາະ. ເມື່ອກີ້ແຈັກກົດຂາຍບໍ່ທັນເນາະທຸກຄົນ. ເນັດຊ້າເນາະທຸກຄົນ, ສັງເກດເບິ່ງເວລາເນາະ, ເນັດຊ້າຫຼາຍ. ສາເຫດທີ່ແຈັກບໍ່ອັດຈໍເນາະ ກະເນັດຊ້າເນາະ. ໂອເຄທຸກຄົນ, ແຈັກຈະຂໍຊື້ເນາະ. ໂອເຄ ໂອ້ ຂາຍ ຂາຍ ຂາຍ. ມັນລົງມາຮອດນີ້ແລ້ວເນາະທຸກຄົນ, ມີໂອກາດລົງມາຫາເສັ້ນລາຄາຕົວນີ້. ແຈັກກົດຊື້ ແຈັກກົດຊື້ບໍ່ທັນເນາະ, ສອງໄມ້ແລ້ວເນາະ ທີ່ວ່າແຈັກອອກອໍເດີບໍ່ທັນເນາະທຸກຄົນ. ເບິ່ງວ່າມັນຈະປິດຂຽວບໍ່ອໍເດີນີ້. ອໍເດີນີ້ແຈັກກໍກົດຂາຍເນາະ, ແຕ່ວ່າເນັດຊ້າ ກົດບໍ່ທັນເນາະ. ອໍເດີນີ້ກໍກົດຊື້ ແຕ່ວ່າກົດບໍ່ທັນ, ແຕ່ມັນລົງ ພໍດີມັນລົງມາ ແຈັກກໍເລີຍບໍ່ໝັ້ນໃຈ ມັນລົງມາຍາວເລີຍ. ສອງອໍເດີແລ້ວເນາະ ທີ່ວ່າອອກບໍ່ທັນແລ້ວເນາະ. ຈັ່ງ ຈັ່ງໃດ? ດຽວມາເບິ່ງອໍເດີນີ້ກ່ອນເນາະທຸກຄົນ. ໂອ້ ແຈັກພາດມາສອງໃບແລ້ວເນາະ ກົດບໍ່ທັນເນາະ. ອໍເດີນີ້ກົດຂາຍບໍ່ທັນ ອັນນີ້ເລີຍກົດຊື້ບໍ່ທັນເນາະ. ມັນລົງມາບໍ່ໄດ້ເນາະ ພໍດີສຸດພຽງນີ້ປຶບ ແຈັກຈະຂາຍເນາະ. ເປັນຫຍັງແຈັກຈຶ່ງຂາຍເນາະທຸກຄົນ ອໍເດີນີ້? ທັນບໍ່ ທັນບໍ່? ໂອເຄ ທັນເນາະ ຈັ່ງຂາຍເນາະ. ມັນຕ້ອງລົງມາໄດ້ເນາະ ເພາະວ່າເຮົາເບິ່ງຍ້ອນຫຼັງມານີ້ ມັນເຄີຍລົງມາໄດ້ລະ. ອີກຢ່າງຂຶ້ນນີ້ຂຶ້ນໄປເປັນແທ່ງຕັນເນາະ ຂຶ້ນບໍ່ກາຍເສັ້ນ SMA 5 ກັບ SMA 10 ເນາະ ແຈັກກໍເລີຍວ່າຂາຍເນາະ. ອໍເດີນີ້ຄ່ອນຂ້າງທີ່ວ່າຈະໝັ້ນໃຈເນາະທຸກຄົນ. ມັນຕ້ອງລົງມາຫາພີ້ແລ້ວເນາະ ກາຍເສັ້ນລາຄານີ້ລົງມາພີ້ເນາະ ເບິ່ງວ່າຈະລົງໄດ້ບໍ່. ວ່າອໍເດີນີ້ຄ່ອນຂ້າງທີ່ວ່າຈະໝັ້ນໃຈໜ້ອຍໜຶ່ງເນາະ. ໂອເຄທຸກຄົນ ໂອ້ ເກືອບຂຶ້ນ. ສະຫຼຸບນະ ຖືວ່າໄດ້ຕາມເປົ້ານະທຸກຄົນ ຕາມເປົ້າເລີຍ. ເກີນມາ 1 USDT ນະ ຕາມເປົ້າເຮົາ 1 ຫຼຽນເນາະ. ໂອເຄທຸກຄົນ ສຳລັບຄລິບນີ້ເນາະ ແຈັກກໍມາເທຣດໃນງົບ 1 USDT ມາໃຫ້ທຸກຄົນໄດ້ເບິ່ງອີກເນາະ. ແຈັກຈະເທຣດງົບນ້ອຍໆ ງົບນ້ອຍໆເນາະ ໄປຫາຂັ້ນຕ່ຳຂອງ FC Trading ເນາະ ຄື 5 USDT ເນາະ ແລ້ວກະແຊເຕັກນິກການເທຣດ ແລະ ການວິເຄາະຂອງແຈັກໄປພ້ອມເນາະ. ສຳລັບຄລິບນີ້ເນາະ ແຈັກກະມີແຕ່ເທົ່ານີ້ເນາະ. ສຳລັບໂອກາດໜ້າເນາະ ແຈັກຈະມາເທຣດງົບໃດເນາະ ມີແຕ່ວ່າຕິດຕາມໄວ້ນຳກັນເນາະທຸກຄົນ.